ສຳບາຍດີພີ່ນ້ອງລູກຫຼານລາວໄທ ຫົວໃຈດຽວກັນເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານພີ່ນ້ອງ. ມາອີກຕາມເຄີຍ ພີ່ນ້ອງ. ຂ່າວດີ ຂ່າວດີສຳລັບພີ່ນ້ອງຄົນໄທຄົນລາວ ທີ່ລຸງສຸນທະລາເວົ້າມາ 5-6 ເດືອນ ມັນເປັນຄວາມຈິງ ເລື່ອງວ່າ ສະຫະລັດອາເມລິກາ come back to Asia. ສະຫະລັດອາເມລິກາມາພ້ອມການລົງທຶນ, ການຊ່ວຍເຫຼືອ ແລະ ຄວາມຮັບຜິດຊອບກ່ຽວກັບເອເຊຍ, ເລື່ອງການປົກຄອງ, ເລື່ອງປະຊາທິປະໄຕ, ເລື່ອງເສລີພາບ, ເລື່ອງຄວາມໝັ້ນຄົງ ມາຄົບຊຸດພີ່ນ້ອງ. ຄວາມພະຍາຍາມຂອງສະຫະລັດອາເມລິກາ 49 ປີ ທີ່ຊ່ວຍເຫຼືອລາວມາຕະຫຼອດ, ຊ່ວຍເຫຼືອຫາກະດູກ, ຊ່ວຍເຫຼືອການສຶກສາ, ຊ່ວຍເຫຼືອໃຫ້ເດັກນ້ອຍມີເຂົ້າກິນ, ແກ້ໄຂຄວາມທຸກຍາກ, ເອົາເງິນໃຫ້ລັດຖະບານໄປເປັນເງິນເດືອນທະຫານ, ຕຳຫຼວດ. ເຖິງແມ່ນເຂົາຊິດ່າອາເມລິກາຫຼາຍປານໃດກໍຕາມ, ແຕ່ລັດຖະບານອາເມລິກາກໍບໍ່ໃສ່ໃຈ. ເອົາຢາວັກຊີນ ໄຟເຊີ ໂມເດີນາ ຕ່າງໆ ມາໃຫ້ຟຣີຕະຫຼອດ ແລະ ຊ່ວຍເຫຼືອດ້ານສາທາລະນະສຸກ, ການສຶກສາ, ຊ່ວຍເຫຼືອອົບຮົມພະນັກງານ, ຊ່ວຍເຫຼືອຂ້າລາຊະການຂອງລັດຖະບານ ສປປ ລາວ. ເຖິງແມ່ນພວກເຂົາຊິເນລະຄຸນປານໃດກໍຕາມ, ໃນທີ່ສຸດ ຕົກປີນີ້, ເດືອນນີ້, ຜ່ານມາ 2-3 ເດືອນນີ້, ການເຈລະຈາຕົກລົງ ສປປ ລາວ ຍອມຮັບໃນທີ່ສຸດ, ເປີດຕະຫຼາດສູ່ເສລີ ໃຫ້ອາເມລິກາມາລົງທຶນ. ແລ້ວອາເມລິກາເຂົາຈະຈ້າງມື້ໜຶ່ງ 100,000 ກີບຫວາ? ອາເມລິກາຢ່າງໜ້ອຍເຂົາໃຫ້ຕ່ຳສຸດ ພີ່ນ້ອງ, ຕ່ຳສຸດເລື່ອງມະນຸດສະທຳ. ໃຫ້ຄິດວ່າເປັນລູກຈ້າງອາເມລິກາ, ເປັນຄົນງານອາເມລິການີ້, ແນ່ນອນ ຖ້າເຂົາໃຫ້ຕ່ຳຫຼາຍ, ຄົນລາວໃນອາເມລິກາກໍຈະດ່າເຂົາ. ເຂົາກໍຕ້ອງໃຫ້ມາດຕະຖານສາກົນ. ລູກຫຼານຕັ້ງໃຈໄວ້ໂລດ. ໜຶ່ງ ຮຽນພາສາອັງກິດ, ສອງ ໃຫ້ມີຄວາມຮູ້, ສາມ ໃຫ້ຝັກໃຝ່ໃນເສລີພາບປະຊາທິປະໄຕຢູ່ໃນໃຈແຕ່ລະຄົນ, ຈຶ່ງຈະເປັນການຕ້ອນຮັບປະເທດທີ່ເປັນປະຊາທິປະໄຕ, ຈຶ່ງຈະສົມກຽດທີ່ເຂົາມາຊ່ວຍເຫຼືອ. ນອກຈາກນັ້ນແລ້ວ, ຂ້າພະເຈົ້າຍັງໄດ້ຍິນອີກ, ນອກຈາກຊ່ວຍປະເທດລາວແລ້ວ, ຍັງຈະມາປະເທດໄທອີກພ້ອມກັນ ໃນພູມິພາກນີ້. ເປັນດັ່ງຄຳທີ່ຂ້າພະເຈົ້າເວົ້າແນ່ນອນ. ນັບຕັ້ງແຕ່ບັດນີ້ເປັນຕົ້ນໄປ, ເລີ່ມແລ້ວພີ່ນ້ອງ, ເລີ່ມແລ້ວ. ໃຜຈະເຊື່ອກໍເຊື່ອ, ໃຜບໍ່ເຊື່ອກໍບໍ່ເປັນຫຍັງ, ເລື່ອງຈິງ. ລັດຖະບານລາວແບ່ງຮັບແບ່ງສູ້, ຊິອ້າງວ່າຕົວເອງສຳເລັດຜົນ, ແຕ່ບໍ່ແມ່ນເດີພີ່ນ້ອງເດີ. ມັນສຳເລັດຜົນຈາກຄວາມພະຍາຍາມຄົນລາວໃນຕ່າງປະເທດ ຜັກດັນໃຫ້ສະຫະລັດອາເມລິກາແກ້ໄຂບັນຫາລາວ ດ້ວຍການລົງທຶນ, ດ້ວຍການຊ່ວຍເຫຼືອ, ດ້ວຍການປະນີປະນອມ, ເຮັດໃຫ້ ສປປ ລາວນັ້ນໃຈອ່ອນ. ພ້ອມດຽວກັນນັ້ນ, ຣັດເຊຍທີ່ພວກເຂົານິຍົມຊົມຊອບມາເປັນເວລາ 50 ປີ, 60 ປີ, 70 ປີ, ພວກເຂົາບໍ່ໄດ້ຫຍັງຈາກຣັດເຊຍ. ພວກເຂົາໄດ້ຕັ້ງແຕ່ການຍຸຍົງໃຫ້ແບ່ງແຍກ, ຍຸຍົງໃຫ້ເປັນຜະເດັດການເທົ່ານັ້ນ. ແຕ່ສະຫະລັດອາເມລິກາບອກໃຫ້ ສປປ ລາວ ຖືກກັນແກ້ໄຂບັນຫາ, ເລີ່ມຕົ້ນຈາກໂອບາມາໄປລາວ. ຜົນປະໂຫຍດອັນນັ້ນເກີດຂຶ້ນແລ້ວພີ່ນ້ອງ. ໄປໄມ້ນຸ້ມ, ໄປໄມ້ອ່ອນ, ໃຫ້ ສປປ ລາວ ມັນເຂົ້າໃຈວ່າ ເສລີປະຊາທິປະໄຕແມ່ນຫຍັງ, ການຄ້າຂາຍແມ່ນຫຍັງ, ສິດທິເສລີພາບແມ່ນຫຍັງ, ຄວາມໝັ້ນຄົງຄືຫຍັງ. ພີ່ນ້ອງ, ມັນບໍ່ຮູ້ຈັກ. ສຳລັບພວກມັນຮູ້ຈັກແຕ່ຄວາມໝັ້ນຄົງຂອງອຳນາດມັນເທົ່ານັ້ນ. ແຕ່ຄວາມໝັ້ນຄົງມັນມີຫຼາຍຢ່າງພີ່ນ້ອງ, ຄວາມໝັ້ນຄົງທາງດ້ານຊັບສິນຂອງປະຊາຊົນ, ຄວາມໝັ້ນຄົງທາງດ້ານອາຫານການກິນ, ເຫັນບໍ່? ຄວາມຕະຫຼອດປອດໄພ ມີໝົດພີ່ນ້ອງ. ດັ່ງນັ້ນແຫຼະ ພວກມັນຈະໄດ້ຮຽນຮູ້ໃນຕອນນີ້ແຫຼະພີ່ນ້ອງ, ໃນເມື່ອສະຫະລັດອາເມລິກາມາແລ້ວ, ອາເມລິກາມາແລ້ວ ເປັນຄວາມຈິງ. ສະບາຍດີອາລິວ, ສະບາຍດີນ້ອງຈັນທະວີ, ສະບາຍດີຫຼານທອບແທນ ແລະ ສົມໃຈ ອາມິໂກະ ທຸກໆທ່ານພີ່ນ້ອງທີ່ບໍ່ໄດ້ກ່າວຊື່ຂະນາມ ປະນາຖາ ທ່ານຊັນນີ ແລະກະພາກເນາະ, ສະບາຍດີທຸກທ່ານ. ເປັນຄວາມຈິງແລ້ວພີ່ນ້ອງ, ມາແນ່, ລົງທຶນແນ່, ຕົກລົງກັນແລ້ວພີ່ນ້ອງ. ອາເມລິກາເຂົາລາຍງານເບິດແລ້ວເລື່ອງນີ້ນະ, ເຂົາລາຍງານໃຫ້ສາກົນຮູ້, ເຂົາປະກາດໃຫ້ຄົນລາວຮູ້. ດັ່ງນັ້ນ ການລົງທຶນຢູ່ໃນລາວ ແນ່ນອນຕ້ອງມີຄົນລາວນອກໄປປະເທດລາວນັ້ນ ກຳກັບໃນການເລື່ອງບໍລິສັດ ມີແນ່ນອນພີ່ນ້ອງ, ເຂົາຕ້ອງສະໝັກເອົາຄົນລາວໃນອາເມລິການີ້ໄປ ເພາະວ່າເປັນເຊື້ອສາຍລາຍລ່ອງ, ເປັນຜູ້ຮູ້ຈັກພາສາ, ເປັນຜູ້ຮູ້ຈັກວັດທະນະທຳ. ແມ່ນຕັ້ງແຕ່ທູດ, ຮອງທູດ ກໍຈະເປັນຄົນລາວໄປໃນອະນາຄົດອັນໃກ້ນີ້. ນອກຈາກນັ້ນແລ້ວ ຍັງຈະມີບໍລິສັດລາວ, ບໍລິສັດອາເມລິກາ ເຂົ້າໄປຢູ່ໃນລາວ. ຕັ້ງແຕ່ກ່ອນ ອາເມລິກາພະຍາຍາມເທົ່າໃດມັນກໍບໍ່ເອົາ, ຫວຽດນາມເຂົາເອົາ ແຕ່ມັນບໍ່ເອົາ, ເພາະມັນຖືວ່າມັນກະດູກດຳຫຼາຍກວ່າຫວຽດນາມ, ມັນຖືວ່າມັນເຄັມຫຼາຍກວ່າເກືອພີ່ນ້ອງ. ນີ້ແຫຼະພີ່ນ້ອງ. ເຫັນຢູ່ບໍ່ວ່າພີ່ນ້ອງເນາະ, ເພາະວ່າມັນເປັນສີເຫຼືອງ. ມັນເປັນສີເຫຼືອງເດີພີ່ນ້ອງ. ກົດໄລກົດແຊໃຫ້ແດ່ ເພາະວ່າພີ່ນ້ອງເຂົາຍິງ ຄັນເຮົາເວົ້າເລື່ອງນີ້ນະ. ສະຫະລັດອາເມລິກາລົງທຶນໃນລາວ ແນ່ນອນແລ້ວພີ່ນ້ອງ. ເຫັນຢູ່ບໍ່ພີ່ນ້ອງ? ມັນຕິດເຫຼືອງພີ່ນ້ອງ, ມັນຕິດເຫຼືອງນີ້ ເຫັນບໍ່? ຂຽນບອກແດ່ເດີ ຄັນເຫັນນະ. ໂອເຄ ໄດ້ແລ້ວ ໄດ້ແລ້ວ. ຄັນພີ່ນ້ອງເຂົ້າມາແລ້ວບໍ່ກົດຫັ້ນນະ, ບໍ່ກົດໄລຫັ້ນນະ, ແປວ່າເຂົ້າມາແລ້ວບໍ່ກົດໄລນະ, ມັນຈະເປັນເຫຼືອງພີ່ນ້ອງເນາະ. ເພື່ອຢາກສະດວກ ເພື່ອຢາກເບິ່ງສະດວກ, ພີ່ນ້ອງຕ້ອງເຂົ້າໃຈໜ້າທີ່ຂອງໂຕເອງ, ບໍ່ແມ່ນເບິ່ງຟຣີຟັງຟຣີຂອງເຂົາ, ຕ້ອງກົດໄລໃຫ້. ຜູ້ໃດບໍ່ເປັນສະມາຊິກກໍກົດເປັນສະມາຊິກເພື່ອເຂົ້າຟັງພີ່ນ້ອງ. ເຫັນແລ້ວຂອບໃຈ. ເພາະວ່າຄັນເຮົາບໍ່ກົດຫັ້ນນະ ມັນຈະຕິດເຫຼືອງພີ່ນ້ອງ. ດັ່ງນັ້ນແຫຼະພີ່ນ້ອງ, ນ້ອງຈັນທະວີ, ອ້າຍດີໃຈວ່າ ສປປ ລາວ ໜີບໍ່ລອດ, ຕ້ອງຮັບການຊ່ວຍເຫຼືອຈາກອາເມລິກາ, ຕ້ອງຮັບການລົງທຶນຈາກອາເມລິກາຂະໜານໃຫຍ່ພີ່ນ້ອງ. ແລ້ວຄົນລາວເຮົາຈະບໍ່ໄດ້ແລ່ນໄປປະເທດໄທ ຫຼືແລ່ນໄປປະເທດອື່ນພີ່ນ້ອງ, ຕ້ອງໄດ້ທຳງານຢູ່ໃນລາວແນ່ນອນ. ເງິນເດືອນ ໃຫ້ຄິດວ່າຄົນຈີນທຸກຍາກຊິຕາຍແຕ່ກ່ອນ, ອາເມລິກາໄປຕັ້ງບໍລິສັດຢູ່ຫັ້ນ, ຄົນຈີນມີເງິນເດືອນສູງຂຶ້ນ, ມີງານທຳ, ມີອາຫານການກິນ, ມີການດຳລົງຊີວິດດີຂຶ້ນພີ່ນ້ອງ. ລາວກໍຄືກັນ, ເຫັນບໍ່? ດັ່ງນັ້ນ ສປປ ລາວ ຕ້ອງໄດ້ຍອມຮັບຄວາມຈິງ, ໜີບໍ່ລອດພີ່ນ້ອງ. ອັນນີ້ແມ່ນຂ່າວດີ, ຂ່າວໃໝ່ທີ່ຂ້າພະເຈົ້າໄດ້ຮັບມາ. ເວົ້າມາດົນ, ແຕ່ມັນບໍ່ທັນປາກົດ, ດຽວນີ້ມັນປາກົດແລ້ວ. ເຫັນບໍ່? ເປັນຄວາມຈິງພີ່ນ້ອງ. ນ້ອງທະນະພອນວ່າຈັ່ງໃດ? ແມ່ນອ້າຍ, ເພາະວ່າລັດຖະບານລາວແດງບໍ່ເຄີຍຈັດອົບຮົມປະຊາຊົນເລື່ອງຄວາມໝັ້ນຄົງ ແລະ ສິດທິປະຊາທິປະໄຕປະຊາຊົນລາວໄດ້ປະໂຫຍດຫຍັງແດ່ອ້າຍ? ດັ່ງນັ້ນແຫຼະພີ່ນ້ອງ, ໄດ້ປະໂຫຍດເຕັມໆຄັ້ງນີ້ນະ. ເພາະວ່າການລົງທຶນທຸກຢ່າງ ແມ່ນແຕ່ເລື່ອງໄຟຟ້າ ໄຟຟ້າແສງອາທິດ ເລື່ອງແມ່ນ້ຳຂອງ ເລື່ອງຕ່າງໆ ເຂົາລົງທຶນມະຫາສານ ພີ່ນ້ອງ. ອັນນີ້ລົງແນ່ນອນ. ນອກຈາກນັ້ນແລ້ວຍັງຈະມີການຄ້າຂາຍ ຍັງມີຮັບສິນຄ້າຈາກປະເທດລາວໄປອີກ ແມ່ນບໍ່? ລາວເຮົາຕ້ອງຕຽມໂຕ ຕຽມໂຕໃຫ້ມັນທັນ, ສິນຄ້າໃຫ້ມັນມີ, ຄວາມສາມາດໃຫ້ມັນມີ. ຄັນບໍ່ຈັກ ມາຖາມລຸງສຸນທະລາວ່າເຮັດຈັ່ງໃດມັນຈະຖືກຂໍ້ຂອງເຂົາ ເຫັນບໍ່? ຖ້າເຈົ້າເຮັດຫຍັງ ເຈົ້າຕ້ອງເຮັດໃຫ້ມັນຫຼາຍ ໃຫ້ມັນພໍ ໃຫ້ມັນໄດ້ໂຄຕ້າຂອງເຂົາ. ເຈົ້າຊິສົ່ງຫຍັງອອກ ຊິສົ່ງເຂົ້າອອກ ຕ້ອງຕັ້ງໃຈຜະລິດເຂົ້າ ເຫັນບໍ່? ຕັ້ງໃຈເຮັດນາໃຫ້ມັນເກັ່ງ, ເຮັດນາແບບເອົາຄົນລາວໃນຕ່າງປະເທດນີ້ໄປເຮັດ, ບໍ່ແມ່ນເອົາພໍ່ນາບ້ານເຮົາໄປດຳມືແຈກໆໆໆຫັ້ນນະ, ບໍ່ທັນເກນ. ເຫັນບໍ່? ເຄື່ອງຈັກເຄື່ອງລາງໄປຈາກຕ່າງປະເທດ, ຄົນລາວຕ່າງປະເທດໄປລົງທຶນ, ໄປຊ່ອຍພີ່ນ້ອງຕົວເອງໃຫ້ມັນໄດ້. ເອົາຄົນມີຄວາມຮູ້ຄວາມສາມາດ ປາກພາສາໄດ້ ໄປນຳພາເຮັດ. ຊິນເຄີຍກັບການເຮັດວຽກເຮັດງານໃນອາເມລິກາ, ມັນຈຶ່ງຈະເຂົ້າລັອກເຂົາ. ຈະໄປເຮັດແບບລາວຫັ້ນນະ ບໍ່ໄດ້ພີ່ນ້ອງ. ວຽກອາເມລິກາໂມງເປັນໂມງ ເວລາເປັນເວລາ, ງານເປັນງານ ການເປັນການ. ເຫັນບໍ່? ມັນເປັນຈັ່ງຊັ້ນພີ່ນ້ອງ. ຕ້ອງຮຽນຮູ້ ຕ້ອງຖອດຖອນບົດຮຽນຈາກປະສົບການຂອງຄົນລາວທີ່ເຂົາຢູ່ໃນຕ່າງປະເທດ. ອັນນີ້ເປັນຄວາມຈິງເດີພີ່ນ້ອງເດີ. ນອກຈາກນັ້ນແລ້ວ ປະເທດໄທໄດ້ຮັບອານິສົງຈາກການລົງທຶນຄັ້ງນີ້ເຕັມໆ. ປະເທດໄທຈະໄດ້ຫຼາຍກວ່າ ເພາະຫຍັງ? ເພາະວ່າປະເທດລາວມັນບໍ່ທັນພ້ອມທຸກຢ່າງເດ້, ແຕ່ເຂົາກໍຈະພະຍາຍາມຊ່ວຍເຕັມທີ່, ເພາະວ່າຄົນລາວໃນອາເມລິກາເປັນລ້ານ 2 ລ້ານຄົນ. ອັນນີ້ແຫຼະພີ່ນ້ອງ ຜົນປະໂຫຍດມັນມາແລ້ວ. ເຖິງແມ່ນວ່າພວກເຈົ້າຈະຄິດວ່າລາວນອກນີ້ເປັນສັດຕູ, ໃຫ້ເຈົ້າຄິດໃສ່ວ່າອາເມລິກາບໍ່ແມ່ນຊາດລາວໃດ໋, ເຂົາຍັງບໍ່ເປັນສັດຕູເຈົ້າ. ອັນນີ້ລາວກັບລາວເຈົ້າຄິດວ່າເປັນສັດຕູ, ເຈົ້າເຮັດຮົ້ວປ້ອງກັນໄວ້ອຳນາດເຈົ້າ, ແລ້ວມັນໄດ້ປະໂຫຍດຫຍັງລະ? ມັນມີແຕ່ຄວາມກຽດຊັງ. ປະກາດຊະ ທິດເປິງ ສຽງໜຸ່ຍ, ບໍ່ຕ້ອງເຮັດຫຍັງກັນດອກ ຜ່ານມານະ ໃນອະດີດ. ປາບປາມຢາເສບຕິດ, ມາເອົາໂມເດນລຸງສຸນທະລາໄປຈັດການ, ບໍ່ຍາກພີ່ນ້ອງ. ຄົນຕິດຢາເສບຕິດປະກາດໃຫ້ມາປົວ, ຕັ້ງໂຮງພະຍາບານປົວຢາເສບຕິດໂດຍສະເພາະ, ຂໍທຶນຈາກອາເມລິກາໂດຍສະເພາະ. ຖ້າບໍ່ມີປັນຍາ ບອກລຸງສຸນທະລາຊິໄປຂໍມາເຮັດໃຫ້. ເຫັນບໍ່? ຊິໄປຂໍມາເຮັດໃຫ້. ອັນນີ້ແຫຼະພີ່ນ້ອງ. ແຕ່ວ່າຢູ່ປະເທດລາວເປັນຫຍັງ? ຕັ້ງບ່ອນປົວຄົນຕິດຢາເສບຕິດ, ແຕ່ວ່າບໍ່ໄດ້ຜົນ. ເປັນຫຍັງບໍ່ໄດ້ຜົນ? ຕຳຫຼວດຄໍຣັບຊັນ, ເຈົ້າໜ້າທີ່ໄປລົບກວນເຂົາ, ເຂົາຈັ່ງເບື່ອໜ່າຍ. ອົງກອນສາກົນເປັນອົງກອນນ້ອຍໆມາເຮັດຫັ້ນນະ, ແຕ່ບໍ່ແມ່ນຄົນລາວເຮັດຈິງເຮັດຈັງໃດ໋. ຄັນແມ່ນເຮັດຈິງເຮັດຈັງ ໃຫ້ອຳນາດເຕັມເບິ່ງດູຫັ້ນນະ, ຄືໃຫ້ຂ້າພະເຈົ້າໄປເຮັດນີ້ນະ, ອຳນາດເຕັມ. ຄົນຕິດຢາຢູ່ໃສ ໄປສາມາດເອົາມາເບິດ. ສືບປະຫວັດໃນບ້ານມີຄົນຕິດຢາຈັກຄົນ, ເອົາມາເບິດ. ເອົາມາແລ້ວມາຝຶກອົບຮົມ ໃຫ້ເຮັດວຽກເຮັດງານ, ມີເງິນໃຫ້ກິນ, ມີເຂົ້າໃຫ້ກິນ, ມີບ່ອນນອນໃຫ້ຢູ່. ຜູ້ໃດປະຕິບັດດີ ມີຄຳຊົມເຊີຍຍ້ອງຍໍ. ຈົບຫຼັກສູດນັ້ນຈັ່ງໄດ້ອອກມາຈາກນັ້ນ, ໃຊ້ເວລາຢ່າງໜ້ອຍ 5 ປີ. ຝຶກປານທະຫານພີ່ນ້ອງ, ລ້າງຢາເສບຕິດ. ຖ້າຜູ້ໃດມັນຕິດແຮງ ພີ່ນ້ອງ ຕ້ອງລົງຢາແຮງ. ຖ້າຜູ້ໃດຕິດຄ່ອຍ ຕ້ອງແຍກປະເພດພີ່ນ້ອງ, ປົນກັນບໍ່ໄດ້. ຕ້ອງແຍກປະເພດ, ຈັກເປີເຊັນຄົນນີ້ຕິດ, ຜູ້ນັ້ນຈັກເປີເຊັນ. ອັນນີ້ແຫຼະພີ່ນ້ອງ, ບໍ່ແມ່ນເປັນນັກໂທດໃດ໋, ເປັນຄົນປ່ວຍພີ່ນ້ອງ, ແຕ່ໃສ່ລະບຽບ. ນີ້ແຫຼະ. ດັ່ງນັ້ນ ສະຫະລັດອາເມລິກາມາແລ້ວ, ສປປ ລາວ ຍອມແລ້ວພີ່ນ້ອງ, ໄປບໍ່ລອດແລ້ວ. ຍອມຮັບຄວາມຈິງ, ຍອມຮັບການຄ້າຂາຍກັບອາເມລິກາແລ້ວ, ຍອມຮັບກົດໝາຍ, ຍອມປະຕິບັດຕາມເງື່ອນໄຂແລ້ວພີ່ນ້ອງ. ເຫັນບໍ່? ມັນຊິເກັ່ງໄປ.